ກາບທັກທາຍສະບາຍດີພໍ່ແມ່ພີ່ນ້ອງປ້ອງປາຍ ທັງຜູ້ໃກ້ຜູ້ໄກ ທັງຜູ້ໃໝ່ ແລະ ຜູ້ເກົ່າເນາະ. ມາພົບມາພໍ້ກັບຊ່າງໜຸ່ມຄືເກົ່າທຸກຄົນມື້ນີ້ເນາະ. ເຮັດວຽກເຮັດງານຄືເກົ່າ ຢູ່ໜ້າວຽກໜ້າງານຄືເກົ່າ. ຊັ້ນ 12 ດຳເນີນມາຮອດມື້ນີ້ກໍຄືຊິວ່າມັນຈົບແລ້ວທຸກຄົນເອີຍເນາະ. ນີ້ ຂ້ອຍເດີນຈົບ ເພາະວ່າຊ່າງຊຸດຂ້າງລ່າງເຂົາດຶງຂ້ອຍໄວ້ນະທຸກຄົນ ເຂົາດຶງເກມຂ້ອຍໄວ້ເນາະ. ເຂົາບໍ່ຕັ້ງເລເຊີອັນນັ້ນ ລະບຽງໃຫ້ຂ້ອຍຂຶ້ນມາ ຈັ່ງວ່າຂ້ອຍບໍ່ທັນແລ້ວນີ້. ຂ້ອຍຈະເດີນນ້ຳດີຈົບໝົດແລ້ວເນາະ. ຂ້ອຍກໍຍັງຖ້າລອງຫົວໃນຫ້ອງນ້ຳເທົ່ານັ້ນເນາະ. ນີ້ ເຂົາຕັ້ງມາໃຫ້ຂ້ອຍນີ້ເດ້ ຊັ້ນນີ້ ນີ້ ຊັບນີ້ ຂ້ອຍກໍເດີນແລ້ວແລ້ວ. ຕັ້ງໄປທີລະຊັບ ທີລະຊັບ ທີລະຊັບ ທຸກຄົນ. ດຶງເກມຂ້ອຍໄປໄວ້ຫັ້ນນະທຸກຄົນ ແບບບໍ່ໃຫ້ຂ້ອຍວິ່ງ ບໍ່ໃຫ້ຂ້ອຍອັນ ເຮັດງານໄວເກີນໄປຫັ້ນນະທຸກຄົນ. ໂອ້ຍເນາະ ອັນນີ້ກໍເວົ້າຫຍອກຊື່ໆເດີທຸກຄົນ. ຈະໄດ້ລູກພີ່ວ່າຢູ່ຂ້າງລ່າງເພິ່ນຮູ້ ເພິ່ນຊິຮ້າຍຂ້ອຍຈັ່ງໃດ. ນີ້ແຫຼະນີ້ ຂ້ອຍເຮັດວຽກເຮັດງານມື້ນີ້ກໍນີ້ ຕັ້ງເລເຊີພວກອາອອກອາແອວເນາະ ກໍຈົບເປັນທີ່ຮຽບຮ້ອຍ. ມື້ນີ້ກະເດີນທາງມາຮອດມື້ນີ້ກະບໍ່ໄດ້ເຫຼືອ ຊັ້ນ 12 ທຸກຄົນເອີຍ. ນີ້ ງານອັນນີ້ຍາກແຕ່ເວລາຂຶ້ນຂອງທຸກຄົນ ເມື່ອຍເນາະ ບໍ່ແມ່ນຫຍັງດອກ ເມື່ອຍລ້າຂະໜາດທຸກຄົນ. ມັນດູດຊຶມຊັບພະລັງງານເຮົາ. ໂອ້ຍ ແບກທໍ່ແບກຫຍັງເນາະ ຟິດຕອກຟິດຕິງ ຂົນອຶກກະທຶກ. ແຕ່ເຮົາຂົນຂຶ້ນມາແລ້ວ ເຮົາເຮັດກໍງ່າຍບາດນີ້ ສະບາຍອີກເນາະ. ນີ້ແຫຼະ ງານການຂ້ອຍກໍດຳເນີນມາ ມື້ນີ້ກໍຈົບແລ້ວທຸກຄົນເອີຍ.